ການແຕະສອງຄັ້ງເພື່ອເປີດໃຊ້ງານ. ສະບາຍດີ ສະບາຍດີ. ໂອ້ ມື້ນີ້ຝົນຕົກ ຝົນຕົກ ຝົນຕົກເນາະ. ຝົນຕົກເດີ ສະບາຍດີເດີ ຝົນຕົກຕອນຄ່ຳ ນີ້ເນາະ ຝົນຕົກແຮງ ແຮງ ແຮງ ແຮງ. ສະບາຍດີເດີທຸກຄົນເດີ ຢູ່ດີມີແຮງ. ຝົນຕົກພີ່ນ້ອງເອີຍ ມີລົມພ້ອມ. ຝົນຕົກແຮງ ມີສາຍລົມພ້ອມ. ຕາຍ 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 ລົມກໍບໍ່ແຮງ ມີວາຍວາຍ ວາຍວາຍເນາະ. ຝົນແຮງແຮງ. ຂອບຄຸນນານາທ່ານເດີ ທ່ານນາຂອງ ສະບາຍດີເດີ. ຝົນຕົກ ຝົນຕົກຕອນສະຫວັນນະເຂດ. ຕອນນີ້ຢູ່ສະຫວັນນະເຂດ ຝົນຕົກຕອນແລງໆ 7 ໂມງເນາະ ປະມານ 7 ໂມງນີ້ແຫຼະ. ເປັນໄດ ທາງພີ່ກໍກິນເຂົ້າກິນນ້ຳແລ້ວ ແລ້ວກໍມານອນ ມາຢືນຟັງສຽງຝົນຕົກລິນເຢັນກ້ອຍ. ກິນແກງເຫັດແລ້ວກໍຄິດຮອດບ້ານ ຄິດຮອດຊ່ອງເດ້ ຝົນຕົກນີ້. ເອີ ຝົນຕົກເດີ ທາງສະຫວັນນະເຂດເດີ ມາເດີ ມາເດີ ມານອນຟັງສຽງຝົນຢູ່ສະຫວັນນະເຂດເດີ. ຕອນນີ້ຝົນຕົກແຮງ ແຮງ. ເຫັນບໍ່ພີ່ນ້ອງ ເຫັນບໍ່ພີ່ນ້ອງ ຝົນຕົກໄດ໋ ເຫັນບໍ່? ທ້ອງຟ້າອາກາດມືດຄຶ້ມ. ໂອ້ຍ ທາງສະຫວັນນະເຂດຝົນຕົກເດີ ວັນນີ້ຝົນຕົກ. ກົດໄລກົດແຊໃຫ້ແດ່ເດີ ຢູ່ດີມີແຮງເດີ. ຝົນຕົກແລ້ວ ແລ້ວໃຜຍັງມາບີບມານວດ ຕື່ນມາທາງພີ້ເດີ ຢູ່ບ້ານສຸນັນທານີ້ເດີ ທຸກຄົນທຸກທ່ານ ທຸກອີ່ພໍ່ອີ່ແມ່ອ້າຍເອື້ອຍ ຢູ່ສະຫວັນນະເຂດ ອັນນີ້ຢູ່ຮ້ານນວດ ອັນສອນ ຍັງຍິນດີຕ້ອນຮັບ ຍັງນວດໄດ້ເດີ. ສຽງຟ້າຮ້ອງເລີຍພີ່ນ້ອງ ຟ້າຮ້ອງຟ້າແຕກແລ້ວ. ຄລິບນີ້ມອບໃຫ້ ອັນນີ້ ນີ້ເມຍຂ້ານ້ອຍ ນີ້ ເຫັນບໍ່ນີ້ ນີ້ ງາມໆ ເຫັນບໍ່ ນີ້ ອັນນີ້ບ່ອນຫ້ອງນວດເດີ ບ່ອນຂ້ານ້ອຍເຄີຍເຮັດວຽກເຮັດການເດີ ເຄີຍແຂກຄົນມາບີບມານວດຫັ້ນນະ ຂ້ານ້ອຍ ບ່ອນນີ້ແຫຼະ ມີສອງເບາະນອນ ນວດເທື່ອໜຶ່ງສອງຄົນເນາະ. ອັນນີ້ບ່ອນຂ້ານ້ອຍເຮັດວຽກເຮັດງານ ບ່ອນອັນນັ້ນ ແຂກມາບີບມານວດເຂົານອນນີ້ແຫຼະ. ມື້ນີ້ໄດ້ແຂກເມຍຄົນໜຶ່ງ ຜົວຄົນໜຶ່ງ ແຂກນັດແຕ່ສອງຄົນ. ເຮັດແນວໃດ ຕອນເຮົາວ່າງ ຕອນເຂົາວ່າງບັດເຮົາບໍ່ວ່າງ ບັດຕອນເຮົາວ່າງເຂົາບັດຄາວຽກ ກໍເລີຍໂຊກບໍ່ເຂົ້າຂ້າງ ໄດ້ແຕ່ແຂກຄົນໜຶ່ງຂໍລໍ. ໂອ້ຍ ພີ່ນ້ອງເອີຍ ເອົ້າ ແນວໃດກະກົດໄລກົດແຊໃຫ້ບ່າວສອນແດ່ເດີ ພໍໄດ້ມີກຳລັງໃຈ ສູ້ວຽກສູ້ງານຕໍ່ໄປ ໃຫ້ບ່າວສອນຢູ່ດົນໆ ເປີດຮ້ານຍ້ອນພີ່ຍ້ອນນ້ອງ ຍ້ອນເອື້ອຍຍ້ອນອ້າຍ ຍ້ອນລຸງຍ້ອນຕາ ມາອຸດໜູນ ມາຍູ້ຊ່ອຍໃຫ້ຂ້ານ້ອຍໄດ້ຢູ່ປານນີ້ ກະໄດ້ຍ້ອນທຸກຄົນເນາະ ແຕ່ມາເຫັນໃຈຂ້ານ້ອຍ ມາອຸດໜູນ ມາບີບມານວດ. ຂ້ານ້ອຍກໍບໍ່ໄດ້ຕິວ່າຜູ້ນັ້ນຜູ້ນີ້ ອັນນັ້ນ ແຕ່ລະຄົນຫັ້ນດີໝົດທຸກຄົນເນາະ. ເຫັນບ່າວສອນກະຄິດເຫັນແດ່ເດີ ມານວດມາບີບແດ່ເດີ ຢູ່ບ້ານນີ້ ຂ້ານ້ອຍຢູ່ນີ້ກະຫຼາຍປີແລ້ວ. ບໍ່ຢາກເວົ້າພື້ນເກົ່າເນາະ ຈັກໜ້ອຍເຂົາຊິດ່າມາ ຢ່າຟ້າວດ່າມາເດີພີ່ນ້ອງເດີ. ຂ້ານ້ອຍກະເຮັດຕາມໜ້າທີ່ຂອງຂ້ານ້ອຍນີ້ແຫຼະ. ໃຜເຫັນອີ່ຕົນຂ້ານ້ອຍກະກົດໄລກົດແຊກົດຕິດຕາມ. ກະຜູ້ໃດບໍ່ຄິດເຫັນກະບໍ່ວ່າກັນເນາະ ຄົນເຮົາ ບາງຄົນກະມັກເຜັດ ບາງຄົນກະມັກຈາງ ບາງຄົນກະມັກແກງໜໍ່ໄມ້ ບາງຄົນກະມັກຂົ້ວໜໍ່ໄມ້ເນາະ ແຕ່ລະຄົນມັນບໍ່ຄືກັນ. ບາງຄົນນີ້ມັກເບິດທຸກຢ່າງ ກະບໍ່ວ່າກັນເນາະພີ່ນ້ອງເນາະ. ອັນນີ້ຂໍຝາກຕົນຝາກໂຕນຳພີ່ນຳນ້ອງນຳລູກນຳຕາແດ່ເດີ ເຫັນຄລິບຂ້ານ້ອຍ ອັນນັ້ນເຟສບຸກຂ້ານ້ອຍເນາະ ຄຳ ຮ້ານນວດຄຳສອນ ນວດແຜນໂບຮານເນາະ. ລະຂໍໃຫ້ກົດໄລກົດແຊ ຫຼືວ່າຕ່າງແຂວງບໍ່ ຫຼືວ່າຕ່າງປະເທດເນາະ ຄັນເຫັນຄລິບຂ້ານ້ອຍນີ້ຂໍຝາກໜ່ອຍເດີ. ຄັນວ່າມາຢາມເມືອງລາວ ຢູ່ສະຫວັນນະເຂດ ໃຫ້ໂທຫາເບີນີ້ກໍໄດ້ເດີ ຄັນວ່າອຸດໜູນ ຫຼືວ່າແນວໃດ ບ່າວສອນກໍຍິນດີຕ້ອນຮັບ ແລ້ວກໍໂທ 02091992975 ເບີຂ້ານ້ອຍບ່າວສອນຍັງບໍ່ຮູ້ວ່າມາປະເທດລາວຍັງ ລາວຕັ້ງຮ້ານນວດຢູ່ໃສເນາະ ວ່າເບີໂທລາວຄືວ່າແຈ້ງ ແຈ້ງແລ້ວເດີ ເບີໂທນະ ແຈ້ງກັນໄປແລ້ວ ຄືຂ້ານ້ອຍເວົ້ານັ້ນແຫຼະ. ແລ້ວກໍໃຫ້ກົດໄລກົດແຊໃຫ້ຂ້ານ້ອຍແດ່ເດີ ອີ່ພໍ່ອີ່ແມ່ເອີຍ ຂໍເປັນຕົ້ນເປັນໂຕເປັນຫູເປັນຕາຊ່ອຍຂ້ານ້ອຍແດ່ເດີ ໃຫ້ຂ້ານ້ອຍຢູ່ໄປດົນໆ ໃຫ້ຂ້ານ້ອຍພໍໄດ້ລ້ຽງລູກລ້ຽງເຕົ້າ ລູກກຳລັງຮຽນຢູ່ດຽວນີ້ນະ ຫາກໍໄດ້ 12 ປີ ພໍໄດ້ໃຫ້ລູກໃຫຍ່ ດຽວນີ້ກໍຢູ່ນຳພີ່ນຳນ້ອງລະ ພີ່ນ້ອງເອີຍ. ອັນນີ້ໃບປະກາດທີ່ຂ້ານ້ອຍຮຽນຈົບເດີ ນີ້ຮຽນຈົບເລື່ອງການນວດເນາະ ນີ້ນະ ເລື່ອງການຮຽນຈົບເລື່ອງການນວດ ອັນນີ້ໃບຂອງ ອັນນີ້ຫັ້ນໃບຂັ້ນເທິງມາມອບໃຫ້ ອັນນີ້ນະ ໃບຂັ້ນເທິງ ໃບຜູ້ໃຫຍ່ມາມອບໃຫ້ ອັນນີ້ນະໃບປະກາດຂ້ານ້ອຍເດີ ນີ້ເດີ. ເຫັນຄລິບນີ້ກົດໄລກົດແຊໃຫ້ຂ້ານ້ອຍແດ່ເດີ ພີ່ນ້ອງເອີຍ ລູກຫຼານ ຂອບມົກຂອບໃຈຫຼາຍໆ ໃຫ້ຢູ່ດີມີແຮງ ໂຊກດີ ບາຍບາຍ ໄປກ່ອນ.